ໃນປັດຈຸບັນນີ້ທັງໝົດນີ້ນະ ມີແຕ່ແຂວງດຽວ ແຂວງວຽງຈັນນີ້ມັນ 41 ຕື້ ເປັນໜີ້ບໍລິສັດການຢາເດ້ ເຮັດໃບສະເໜີທວງມາຢູ່ສ່ຳນັ້ນ ພວກເຮົາກໍບໍ່ມີເງິນໄປໃຊ້ ພວກເຮົານີ້ຫຍຸ້ງຍາກແລ້ວ ເວົ້າເລື່ອງປະກັນສຸຂະພາບນີ້ເດ້ເນາະ ປະຊຸມເທື່ອໃດກໍໄດ້ຍົກຂຶ້ນມາເວົ້າ ໃນປັດຈຸບັນນີ້ທັງໝົດນີ້ນະ ມີແຕ່ແຂວງດຽວ ແຂວງວຽງຈັນນີ້ມັນ 41 ຕື້ ເປັນໜີ້ບໍລິສັດການຢາເດ້ ເຮັດໃບສະເໜີທວງມາຢູ່ສ່ຳນັ້ນ ພວກເຮົາກໍບໍ່ມີເງິນໄປໃຊ້ເນາະ ປະກັນສຸຂະພາບກໍບໍ່ໄດ້ຈ່າຍໃຫ້ພວກເຮົາຕັ້ງແຕ່ງວດ 3 ງວດ 4 ຂອງປີກາຍ ງວດ 1 ງວດ 2 ປີນີ້ ສີ່ງວດແລ້ວເດ້ ບໍ່ໄດ້ຈ່າຍເງິນໃຫ້ ບໍ່ໄດ້ໄປທົດແທນວ່າຊັ້ນໄປ ນີ້ ພວກເຮົາບໍ່ມີເງິນໄປຈ່າຍແລ້ວ ແຕ່ມາເບິ່ງບົດສະຫຼຸບກໍຄື ບົດແຜນການຂອງລັດຖະບານ ບໍ່ໄດ້ເອີ່ຍເຖິງເລື່ອງອັນນີ້ຈັກບາດເດ້ ບັນດາທ່ານເນາະ ໃນເມື່ອເປັນແລ້ວເຮັດຈັ່ງໃດບັດນີ້ ປະຊາຊົນຜູ້ທຸກຍາກມັນກໍຈຳເປັນເນາະ ແພດໝໍກໍເອີ້ນວ່າບໍ່ຫ້າວບໍ່ຫັນປານໃດຫັ້ນລະ ໄປໂຮງໝໍບໍ່ມີຢາເດ້ ສົມມຸດວ່າຊີ້ນະ ອຸປະກອນການແພດກໍຂາດເຂີນ ຈຳເປັນພາກັນອອກທຸກຮູບແບບ ໄປຕັ້ງຄລີນິກ ຕັ້ງຮ້ານຂາຍຢາທຶດໆ ດຽວນີ້ນະ ເຫັນບໍ່ ເປັນລັກສະນະແນວນີ້ ເພາະສະໜອງການບໍລິການໃຫ້ແກ່ປະຊາຊົນນີ້ ຜູ້ທີ່ມີເງິນເຂົາກໍໄປພຸ້ນ ໄປບໍລິການຢູ່ພຸ້ນ ອັນນີ້ນີ້ມັນກໍແຕະຕ້ອງເຖິງການບໍລິຫານຄຸ້ມຄອງເນາະ ຂອງລັດຖະບານຄືກັນເນາະ ສະນັ້ນເຮັດຈັ່ງໃດເພື່ອໃນຕໍ່ໜ້ານີ້ ເພາະວ່າຢາກຫຼຸດ ເອີ້ນວ່າຢາກໄດ້ຄຸນນະພາບນີ້ນະ ມັນກໍຕ້ອງໄດ້ແກ້ໄຂຕົວນີ້ ຄົນອື່ນໝົດແລ້ວແມ່ນໃຊ້ໜີ້ເກົ່າໄປເນາະ ໃຊ້ໜີ້ເກົ່າ ເພາະວ່າຕາມອັນນ່າ ແຈ້ງການແນະນຳອັນນ່າ 824 ມານີ້ກໍເຫັນວ່າພໍຢູ່ໄດ້ຊື່ໆເນາະ ເກັບເງິນນຳຜູ້ທີ່ເຈັບເປັນນັ້ນເພີ່ມຂຶ້ນຕື່ມໜ້ອຍໜຶ່ງ ອັນເກົ່າອັນຫຼັງແລ້ວແມ່ນມານອນໂຮງໝໍທີ່ 40 ພັນກີບ ປົວຈົນດີນະ ຊິລົ້ມ ຊິລົ້ມກໍກາຍແລ້ວເດ້ ມັນເປັນໜີ້ເປັນສິນນະ ມັນນັ້ນຖືກຊ່ວງເງິນເຟີ້ແດ່ເນາະ ສະນັ້ນ ໂຕນີ້ຂໍຮຽກຮ້ອງລັດຖະບານຄົ້ນຄວ້າພິຈາລະນາຊ່ວຍແດ່ ຄັນບໍ່ຊັ້ນແລ້ວແມ່ນຊິຂາແລ້ວໄດ໋ ແພດໝໍນັບມື້ນັບນ້ອຍເດ້ ຕໍ່ເຊີນທາງ ສສ ເຂດ 8 ໄດ້ສະເໜີມາຫັ້ນ ນັບມື້ນັບນ້ອຍ ນັບມື້ນັບບໍ່ມີຄຸນນະພາບ ແຮງບໍ່ມີຢາ ບໍ່ມີອຸປະກອນການແພດ ອັນນີ້ແຮງຮ້າຍແຮງທີ່ສຸດ ອັນນີ້ນີ້ນະ ເນາະ ເຈັບເປັນຊິໄປເພິ່ງຜູ້ໃດ.